າສຸກ ແກ່ພວກຂ້ານ້ອຍທັງຫຼາຍ ແກ່ຍາດທັງຫຼາຍ. ຂໍກຸສົນ ຜົນບຸນສ່ວນນີ້ ຈົ່ງໄປຮອດໄປເຖິງ ທ່ານຜູ້ມີພະຄຸນທັງຫຼາຍ ໝາຍມີ ຄຸນບິດາມານດາ ຍາຕິກາວົງສາ ບຸດຕີບຸດຕາ ສາມີພັນລະຍາ ຄູບາອຸປັດຊາ ອາຈານເປັນຕົ້ນ ເຈົ້າທີ່ເຈົ້າທາງ ລຸກຂະເທວະດາທັງຫຼາຍ ມະເຫສັກຫຼັກເມືອງ ເຈົ້າກຳນາຍເວນ ຂໍເຊີນພວກທ່ານ ຈົ່ງຊວນກັນມາ ອະນຸໂມທະນາ ຮັບເອົາ ຍັງສ່ວນບຸນກຸສົນ ຖ້າພວກທ່ານທັງຫຼາຍ ຍັງໄດ້ທຸກข์ ຂໍໃຫ້ພົ້ນຈາກທຸກข์ ຄັນເຖິງສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຈົນຕາບເທົ່າ ເຂົ້າສູ່ພະນິບພານ. ຂໍຜົນບຸນສ່ວນນີ້ ຈົ່ງມາຄ້ຳມາຊູ ເຈົ້າພາບເຈົ້າສັດທາ ທຸກທ່ານທຸກຄົນ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ອຸດົມມັ່ງມີ ສີສຸກ ຊື້ໄດ້ຂາຍໝານ ໂຊກໝານລ່ຳລວຍ ຈົ່ງປະກອບໄປດ້ວຍ ພອນໄຊສີ່ປະການ ຄືອາຍຸ ວັນນະ ສຸຂະ ພະລະ ທຸກທິພາລາຕິການ ທຸກທ່ານທຸກຄົນ ນັ້ນແດ່ກໍຂ້າເທີນ. ສາທຸ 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 ອະນຸໂມທາມິ ສາທຸ. ລຳດັບຕໍ່ໄປ ກໍເພື່ອເປັນການບໍ່ຊັກຊ້າເສຍເວລາ ໃຫ້ເຮົາທຸກທ່ານທຸກຄົນທັງຫຼາຍ ຕັ້ງໝັ້ນຢູ່ໃນການສະຫງົບ ເພື່ອຟັງທຳເທດສະໜາ ສະໜອງສັດທາ ເປັນລຳດັບສືບຕໍ່ໄປ. ຂ້ານ້ອຍຂໍກາບອາລາທະນານິມົນ ພະອາຈານເຈົ້າສະເດັດເລີດມະນີ ເປັນອົງສະແດງພະສັດທຳມະເທດສະໜາ ເພື່ອສະໜອງສັດທາ ໃຫ້ເຈົ້າພາບເຈົ້າສັດທາ ເປັນລຳດັບສືບຕໍ່ໄປ. ຂໍກາບອາລາທະນານິມົນດ້ວຍຄວາມເຄົາລົບເປັນຢ່າງສູງ. ຈິມมี่ ໄປເດີ ບໍ່ ຖ່າຍທອດສົດ. ແນ່ນອນວ່າ ພະອາຈານເພິ່ນໄດ້ສະແດງພະສັດທຳມະເທດສະໜາ ຂໍໃຫ້ເຮົາທ່ານທັງຫຼາຍ ຍົກປະນົມມືຂຶ້ນ ແລ້ວກະບໍ່ໃຫ້ໂສກັນເດີແມ່ເດີ ບໍ່ໃຫ້ລົມກັນ ຕັ້ງໃຈຟັງທຳມະເທດສະໜາ ແລະ ໃນງານບຸນທອດຖວາຍຜ້າມະຫາກະຖິນ ນຳບຸນຂອງພວກເຮົາທ່ານທັງຫຼາຍ ໃຫ້ເກີດເປັນສະຕິປັນຍາຂອງເຮົາ ໃນການມາທຳບຸນໃນມື້ນີ້ເນາະ ໄປເນາະ. ສາທຸ ພົມມາຈາໂລກາທິປະຕິ ສະຫະປະຕິ ກັດລັດສະລີ ອັນຈິວະລັງ ດາຍາຈາທາສັນຕິ ທັດສະຕາ ປະລາສະກາລິກາ ເທເສຕຸ ທຳມັງ ອະນຸກຳປິມັງ ປະສັງສະກະຈັງ ອາລາທະນັງ ກະໂຣມະ. ເອົາເຫັນໜ້າອາຈານ ແລ້ວກໍເຫັນຍາດໂຍມຊີ້ນະ. ໂອເຄ. ທ່ານທັງຫຼາຍທີ່ທ່ານສ້າງ ຕົກແຕ່ງກາຍາ ບຸນປຽບຄືສາຍຝົນ ຢາດລົງລິນຍ້ອຍ ເຂົ້າໃນອຸໃນຖ້ວຍ ອຸໄວ້ໃນອ່າງ ຕົກມື້ເລັກມື້ນ້ອຍ ໄຫນ້ຳມັກຊິເຕັມ ທ່ານເອີຍ. ທານຄືການສົ່ງລ້ຽງໃຫ້ມີຊີວິດຊີວາ ທານຄືການໃຫ້ອະໄພກັນ ບໍ່ໂມໂຫໂທໂສດ່າຮ້າຍ. ທານຄືການໝາຍໝັ້ນ ສ້າງມິດຕະພາບກອດກ່ຽວ. ທານຄືມິດຕະພາບໜ່ຽວໜ້າວ ທີ່ຄົນເຮົາເອີ້ນວ່າບຸນແທ້ເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອັດຖະຕັງ ພັນເຕ ກະຖິນນັງ ທຳມິໂກ ກະຖິນນະທາໂນ ອະນຸໂມທິຕັງ ອິໂຕປະຣັງ ສະກະຕັງ ທຳໂມ ໂສຕະໂພທິຕິ. ກ່ອນອື່ນໝົດກໍຂໍນ້ອມໄຫວ້ຄຸນພະລັດຕະນະໄຕ ກາບຄາລະວະແດ່ພະເດດພະຄຸນ ແດ່ທ່ານໃຫຍ່ ສະຫຼອງ ຍົນພັກດີ ຄະນະ ອວສ ເມືອງໄຊເສດຖາ ເຈົ້າຄະນະເຂດ 5 ພະອາຈານເຈົ້າອະທິການວັດ ທຸກວັດຢູ່ໃນເຂດ 5 ພ້ອມດ້ວຍພະມະຫາເຖລະນຸເຖລະ ດ້ວຍຄວາມເຄົາລົບຢ່າງສູງ ແລະ ຖືເປັນກຽດຈະເລີນພອນແດ່ທ່ານນາຍບ້ານ ບ້ານແສງສະຫວ່າງ ພ້ອມດ້ວຍອົງການຈັດຕັ້ງທຸກພາກສ່ວນ ພ້ອມດ້ວຍຍາດໂຍມຜູ້ມີໃຈບຸນ. ຕໍ່ໄປນີ້ຂໍໃຫ້ທຸກທ່ານຟັງທຳດ້ວຍຄວາມເຄົາລົບ. ເຮົາໃຊ້ເວລາປະມານ 10 ນາທີ ບໍ່ນົບມືກໍໄດ້ ແຕ່ບໍ່ໂສກັນ. ກ່ອນອື່ນໝົດກະຂໍຂອບຄຸນຍາດໂຍມ ໃຫ້ຟັງທຳສະບາຍ. ຍິ້ມແດ່ກໍໄດ້ ແຕ່ບໍ່ໃຫ້ຍິ້ມຫຼາຍ. ຍິ້ມ 1 ນາທີ ມາຕໍ່ອາຍຸໄດ້ 1 ປີ. ຖ້າຍິ້ມ 10 ນາທີກໍ 10 ປີ. ຖ້າວ່າຍິ້ມຕະຫຼອດໄປນີ້ ບໍ່ຮັບປະກັນ ຢ້ານເປັນບ້າ. ສະນັ້ນ ອາດຕະມາຖືວ່າວັດແສງສະຫວ່າງ ບ້ານແສງສະຫວ່າງມີຄຸນນາປະການ ແກ່ບ້ານໃໝ່ສົງຄຳ ແກ່ອາດຕະມາຜູ້ນັ່ງຢູ່ນີ້ເນາະ. ເກືອບທັງໝົດທຸກຊີວິດຂອງພະສົງຢູ່ວັດໃໝ່ສົງຄຳ ກໍສ່ວນໜຶ່ງກໍໄດ້ຮັບການອຸປະຖຳຈາກບ້ານແສງສະຫວ່າງແຫຼະ ກໍນັບເບິ່ງແຕ່ວັນຈັນ ວັນຄານ ວັນສຸກ ວັນເສົາ ວັນທິດ ແມ່ນມາເອົາເຂົ້ານ້ຳສຳປາຈາກແສງສະຫວ່າງ. ຖືວ່າພາກພູມໃຈເດີ ອາດຕະມາພາກພູມໃຈຫຼາຍ ທີ່ກຳລັງໄດ້ສະແດງທຳໃນສະຖານທີ່ນີ້ ໂດຍສະເພາະທ່ານນາຍບ້ານເພິ່ນກໍເຂົ້າໃຈເດ້ ຕັ້ງແຕ່ເຫັນເພິ່ນເອີ້ນຈອກເພິ່ນໃນທ່ານນາຍບ້ານ ມາບິນບາດມື້ນີ້ເດີ ໂມທະນາເດ້ ເຂົ້າໃຈເດ້ ຖືວ່າບ້ານແສງສະຫວ່າງເຮົາບ້ານໃຫຍ່ ບ້ານໃຫຍ່ ເປັນບ້ານທີ່ມີຈິດໃຈບຸນ ຈິດໃຈກຸສົນຫຼາຍ. ເພາະສະນັ້ນມື້ນີ້ ຄຳວ່າບຸນກະຖິນມີຄວາມເປັນມາຈັ່ງໃດ? ຄຳວ່າກະຖິນໝາຍຄວາມວ່າຈັ່ງໃດ? ແລະ ວິທີການເຮັດບຸນກະຖິນເປັນແບບໃດ? ຄຳວ່າບຸນກະຖິນຈະເປັນບຸນໜຶ່ງໃນຮີດ 12 ຫຼືວ່າເປັນບຸນຈຳກັດເວລາ. ເວົ້າງ່າຍໆ ຄືວ່າບຸນກະຖິນນີ້ເປັນບຸນພິເສດ ຫຼືເປັນບຸນວິເສດ. ພິເສດນຳ ແລະ ວິເສດນຳ. ພິເສດ special ແລະ ວິເສດ excellent. ທັງພິເສດ ແລະ ວິເສດນຳ. ພິເສດຈັ່ງໃດບຸນກະຖິນ? ບຸນກະຖິນພິເສດໜຶ່ງ ອອກພັນສານັບແຕ່ແຮມ 1 ຄ່ຳ ເຖິງເດືອນ 12 ເພັງ ຫຼືວ່າບຸນວັດທາດຫຼວງຊິໝົດ ໃກ້ຈະຮອດບຸນພະທາດຫຼວງ ຍັງຫົກມື້ ແປວ່າກັບໝົດບຸນກະຖິນ ແປວ່າ 1 ເດືອນ ຖ້າເຮົານັບເປັນ 1 ເດືອນ ພິເສດໜຶ່ງ. ພິເສດທີສອງ ຄືວັດໜຶ່ງເຮັດບຸນກະຖິນໄດ້ໜຶ່ງຄັ້ງ ພາຍໃນແຮມ 11 ຄ່ຳ ອອກພັນສາແລ້ວ ເຮັດໄດ້ໜຶ່ງຄັ້ງ ບໍ່ສາມາດເຮັດບຸນກະຖິນໄດ້ສອງສາມຄັ້ງ. ພິເສດສອງ. ພິເສດສາມ ບຸນກະຖິນນັ້ນ ຢູ່ວັດນັ້ນ ອົງໜຶ່ງໄດ້ຮັບບຸນກະຖິນ ບໍ່ມີສອງອົງ ອົງໜຶ່ງ ຫຼືວ່າເຖິງວ່າຈະມີຜ້າກະຖິນ ຫຼືບໍລິວານກະຖິນຫຼາຍ ແຕ່ວ່າຜູ້ຮັບກະຖິນມີອົງດຽວ ທີ່ວ່າພິເສດສາມ ພິເສດສີ່ ບຸນກະຖິນນີ້ເປັນບຸນຈຳກັດເວລາ ປີໜຶ່ງເຮັດໄດ້ຄັ້ງດຽວ one year 1 ປີເຮັດໄດ້ໜຶ່ງຄັ້ງ. ບຸນຜ້າປ່າເຮັດໄດ້ທຸກເດືອນ ແຕ່ວ່າບຸນກະຖິນນີ້ເຮັດໄດ້ເດືອນດຽວ ແລ້ວກໍໜຶ່ງຄັ້ງເທົ່ານັ້ນ ບໍ່ຄືບຸນອື່ນໃດ. ບຸນກອງຫົດກໍດີ ບຸນກອງບວດກໍດີ ບຸນອັນອື່ນກໍດີ ສາມາດເຮັດໄດ້ທຸກເວລາ ແຕ່ບຸນກະຖິນນີ້ ປີໜຶ່ງເຮັດໄດ້ 1 ເດືອນເທົ່ານັ້ນ. 1 ເດືອນຄືນັບແຕ່ແຮມເດືອນ 11 ແຮມ 1 ຄ່ຳເດືອນ 11 ເວົ້າງ່າຍຄືຄວບ 2 ເດືອນ ແຮມເດືອນ 11 ເພັງ ແຮມເດືອນ 11 1 ຄ່ຳ ເຖິງເດືອນ 12 ເພັງ ໝາຍເຖິງວ່າຄວບ ຖ້າວ່າໄລ່ເປັນເວລາກໍ 30 ມື້ເທົ່ານັ້ນ ສາມາດເຮັດບຸນກະຖິນໄດ້. ສີ່ ບຸນກະຖິນ ຄຳວ່າກະຖິນນີ້ມີຜ້າຜືນດຽວ ໃຫ້ພວກຕົນຍາດໂຍມຖືວ່າຜ້າເປັນໄຕກໍດີ ແຕ່ວ່າຜ້າຈະເອົາມາກາງກະຖິນນັ້ນຜືນດຽວ ເລືອກເອົາອັນໃດອັນໜຶ່ງກໍໄດ້ ຜ້າພິເສດຄືຜ້າກະຖິນເດ້ ພວກຕົນຍາດໂຍມທ່ານທັງຫຼາຍ ໃຫ້ເຂົ້າໃຈວ່າບຸນກະຖິນ ຜ້າຜືນດຽວ ບໍ່ໄດ້ໝາຍຄວາມວ່າຜ້າໄຕໜຶ່ງໄຕ ເອົາຜ້າຜືນດຽວ ຫຼືວ່າເຮົາຈະກາງຜ້າໃດກໍໄດ້ ສຳລັບຜ້າພິກຂຸສົງ ຜູ້ຈະກາງຜ້າກະຖິນ ຖອດຜ້າຄຸມອອກມາກາງເປັນຜ້າກະຖິນຜືນດຽວ. ແຕ່ທັງໝົດທີ່ພວກຕົນໂຍມເຮັດເປັນບໍລິວານ ເພາະເປັນຜ້າໄຕບໍລິວານທີ່ນ້ອມຖວາຍແກ່ຄະນະສົງ. ບັດນີ້ມາເບິ່ງຄຳວ່າປະຫວັດບຸນກະຖິນ ໃນສະໄໝພຸດທະການ ພະພຸດທະເຈົ້າໄດ້ອະນຸຍາດໃຫ້ພະພິກຂຸສົງຊາວເມືອງປາທະ ກຳລັງຈະໄປເຝົ້າພະພຸດທະເຈົ້າ ແຕ່ບັງເອີນໄປຮອດແລ້ວເຂົ້າພັນສາກ່ອນ ກໍເລີຍພະພິກຂຸສົງ 30 ອົງ ຈຳພັນສາ. ເມື່ອອອກພັນສາແລ້ວ ຮີບຮ້ອນໄປເຝົ້າພະພຸດທະເຈົ້າທີ່ວັດເຊຕະວັນ ເມືອງສາວັດຖີ. ພະພຸດທະເຈົ້າເຫັນຜ້າຄຸມຂອງພະພິກຂຸສົງເປື້ອນ ເປື້ອນຄາບ ຈຳກັດເວລາ 1 ເດືອນ ເປັນປະຖົມໃນການເຮັດບຸນກະຖິນ ຄືນາງວິສາຂະ ມະຫາອຸບາສິກາໃນທາງສາສະໜາ. ນາງວິສາຂະເຮັດຜ້າກະຖິນເມື່ອອາຍຸ 5 ປີ. ເບິ່ງເດ້ ຍາດໂຍມ 5 ປີ ບາງຄົນເຮັດບຸນບໍ່ໄດ້ເດ້ ຂ້ານ້ອຍອາຍຸ 5 ປີເຮັດບໍ່ໄດ້. ຢ່າລືມວ່ານ້ຳດື່ມ purified water ນ້ຳດື່ມບໍລິສຸດ. ເດັກນ້ອຍດື່ມກໍມີເປັນລົດຊາດອັນດຽວກັນ, ຄົນເຖົ້າດື່ມກໍເປັນລົດຊາດອັນດຽວກັນ. ຄືກັບບຸນ ເພາະວ່າພວກຍາດໂຍມເຂົ້າໃຈຜິດຫຼາຍຄົນວ່າ ໂອ້ ແຕ່ຍັງນ້ອຍເຮັດບຸນບໍ່ໄດ້. Some people misunderstanding ເຂົາເຂົ້າໃຈຜິດວ່າແຕ່ຍັງນ້ອຍເຮັດບຸນບໍ່ໄດ້. ໃຫ້ເຂົ້າໃຈວ່າບຸນຄືກັບນ້ຳດື່ມບໍລິສຸດ ນ້ຳສະອາດ ທຸກເພດທຸກໄວສາມາດເຮັດບຸນໄດ້. ອັນນີ້ ວັນນີ້ຄຳວ່າກະຖິນຍັງມີຫຼາກຫຼາຍຄວາມໝາຍ. ໜຶ່ງ ມະຫາກະຖິນ. ມະຫາກະຖິນໝາຍເຖິງວ່າກະຖິນໃຫຍ່, ມະຫາແປວ່າໃຫຍ່, ມະຫາກະຖິນແປວ່າກະຖິນໃຫຍ່. ມີເຈົ້າເມືອງເຈົ້າແຂວງ ຫຼື ລະດັບປະທານປະເທດເຮັດບຸນ ຄືເອີ້ນມະຫາກະຖິນ. ສອງ ຈຸລະກະຖິນ. ຄຳວ່າກະຖິນນ້ອຍ ກະຖິນນ້ອຍຄືວ່າກະຖິນເຮັດພາກັນຮ່ວມແຮງຮ່ວມຈິດສາມັກຄີກັນ ມື້ໃດມື້ໜຶ່ງນ້ອມຖວາຍ ແປວ່າຈຸລະກະຖິນ. ສາມ ກະຖິນສາມັກຄີ ຫ້າງຫາກະກຽມພ້ອມເພງເຮັດງານຊາວບ້ານຊາວເມືອງເຮົາ ພ້ອມເພງເຂົາເອີ້ນວ່າກະຖິນສາມັກຄີ ກະຖິນຮ່ວມໝູ່ ເປັນກະຖິນຮ່ວມໝູ່. ແລະ ກະຖິນນັ້ນຈະມີຄວາມໝາຍວ່າ ບາງຄົນໄປເຮັດກະຖິນລະວັງເດີ ຈະເປັນກະຖິນບູດ, ບາງຄົນໄປເຮັດກະຖິນລະວັງເດີ ຈະເປັນກະຖິນເນົ່າ, ບາງຄົນໄປວ່າໄປເຮັດບຸນລະວັງເດີ ຈະເປັນກະຖິນເສົ້າ. ອັນນີ້ມີເລື່ອງຜ່ານມາດັ່ງຕໍ່ໄປນີ້. ມີເສດຖີຜູ້ໜຶ່ງທີ່ເພິ່ນຈະເຮັດບຸນ ເພິ່ນປະກາດທົ່ວວັງຂອງເພິ່ນ ແລະ ເຂດອານາຈັກປົກຄອງຂອງເພິ່ນ ວ່າປີນີ້ເສດຖີຈະເຮັດບຸນກະຖິນ ມະຫາກະຖິນ ປະກາດໝົດແລ້ວ ປະກາດໝົດແລ້ວ. ເສດຖີກໍລ້ຽງຍາດຕິພີ່ນ້ອງອອກຕົນຍາດໂຍມໝົດ ຂ້າງົວ ຂ້າຄວາຍ ຂ້າໄກ່ ຂ້າໝູ ຕ້ອນຮັບແຂກທັງໝົດ. ຫຼັງຈາກນັ້ນ ກ່ອນຈະຖວາຍຜ້າກະຖິນ ສິລະວັດຂຶ້ນຈາກຕູ້ ໄດ້ອາຣາທະນາສັກເຄເທວະດາ ເທວະດາທີ່ບໍລິເວນບ້ານເມືອງນັ້ນກໍມາຮ່ວມ ມາຮ່ວມແລ້ວ ກັບເມືອກໍເປັນເທວະດາສົນທະນາກັນ ແຕ່ວ່າບ້ານເມືອງນັ້ນຈະມີນັກປາດ ມີຄວາມຮູ້ ເຂົ້າໃຈພາສາເທວະດາ ນັກປາດເວລາຖວາຍກະຖິນກໍໄປນັ່ງຢູ່ຮົ່ມໄມ້ ເທວະດາ ກະຖິນຄັ້ງນີ້ກໍຄັກຢູ່ ແຕ່ບໍ່ຄັກປານໃດ ເປັນກະຖິນບູດ. ເປັນຫຍັງຈຶ່ງເປັນກະຖິນບູດ? ໂອ້ ເສດຖີມັນຂ້າງົວຂ້າຄວາຍຕ້ອນຮັບ ເປັນກະຖິນບູດ. ເມື່ອເປັນຈັ່ງຊັ້ນ ນັກປາດບັນດິດຜູ້ນັ້ນໄປເລົ່າສູ່ເສດຖີຟັງ ເສດຖີ ເຮົານີ້ໄດ້ຍິນເທວະດາເພິ່ນສົນທະນາກັນ ວ່າຮ່ວມບຸນແລ້ວ ໄດ້ເປັນ ໄດ້ເທວະດາບອກວ່າ ເສດຖີເຮັດບຸນກະຖິນນະ ເປັນກະຖິນບູດ ໄດ້ຂ້າສັດສາວາສິ່ງ ຊ້າງມ້າງົວຄວາຍ ຕ້ອນຮັບແຂກຕ່າງບ້ານຕ່າງເມືອງ ເສດຖີກໍເສຍໃຈ. ເອົາ ເຮັດອີກຄືສອງ ໄປເຮັດອັນໃໝ່ອີກ ເຮັດກັບຂ້າຄືເກົ່າອີກ ເອົາ ເຮັດຄືສອງ ປະກາດໄປຕັ້ງອີກ ກ່ອນຈະຮອດ ກ່ອນຈະຖວາຍ ສິລະວັດກໍກ່າວເທວະດາໃຫ້ໄປຮ່ວມກະຖິນ ແຕ່ເສດຖີບໍ່ຂ້າສັດສາວາສິ່ງ ຄົນເຮັດກະຖິນນັ້ນ ຟ້ອນມ່ວນຊື່ນ ຕີກັນ. ບັດນີ້ເທວະດາກັບເພິ່ນສົນທະນາກັນ ຄັກຢູ່ ກະຖິນເສດຖີເຮັດຄັ້ງທີສອງຄືກັນ ແຕ່ກໍຍັງບໍ່ຄັກ ເປັນກະຖິນເສົ້າ ເປັນກະຖິນເນົ່າ. ເປັນຫຍັງກະຖິນເນົ່າ? ໂອ້ຍ ຄົນນະກິນເຫຼົ້າຮ້ານຕ່າງໆ ເມົາເຫຼົ້າເມົາເບຍມາເບິດ. ນັກປາດເພິ່ນກໍຟັງ ເລົ່າສູ່ເສດຖີຟັງ ໂອ້ ເສດຖີ ກະຖິນທັງສອງເສດຖີຖວາຍນີ້ກໍບໍ່ຄັກປານໃດແຫຼະ ເທວະດາເພິ່ນວ່າເປັນກະຖິນເນົ່າ ຄົນເມົາເຫຼົ້າໂອແປໂອແປໄປຕາມຖະໜົນຫົນທາງ. ເສດຖີກໍເສຍໃຈອີກ ເອົາຊະນະ ໄປຖວາຍວັດໃໝ່ອີກ ບໍ່ຊິໝົດເວລາ ບໍ່ຊິໝົດການກະຖິນແລ້ວ ເຫຼືອໃບທີສາມ ບາດນີ້ບໍ່ຂ້າສັດສາວາສິ່ງ ບໍ່ລ້ຽງເຂົ້າ ເອີ້ນມາເທວະດາ ພ້ອມພຽງນະ ມະຫາເສດຖີກໍກ່າວຄຳຖວາຍ ໃນຂະນະທີ່ກຳລັງຖວາຍ ບ້າງບໍ່ຄົບ ຄືບ້າງບໍ່ຄົບ ເສດຖີກໍຮ້າຍ ຮ້າຍຜູ້ຮັບໃຊ້ ຮ້າຍບໍລິວານຕົວເອງ ສີ່ຫ້າ ແຕ່ບໍ່ຄົບ ຖ້າບໍ່ຄົບມື້ນີ້ກໍໄປຫາມາໃຫ້ຄົບເດ້ ມາສອນເສດຖີ ຖ້າບໍ່ຄົບມື້ນີ້ກໍຫາໃຫ້ຄົບເດີ. ຫຼັງຈາກຖວາຍແລ້ວ ເສດຖີຮ້າຍ ຮ້າຍແລ້ວ ເທວະດາກັບເມືອ ບັນດິດ ເພິ່ນກໍນັ່ງຢູ່ຕົ້ນໄມ້ຄືເກົ່າ ເທວະດາສົນທະນາກັນ ກະຖິນຄັ້ງທີສາມຂອງເສດຖີກໍຄັກຢູ່ ຄັກຢູ່ ແຕ່ບໍ່ຄັກປານໃດ. ໂອ້ຍ ເປັນຫຍັງຈຶ່ງບໍ່ຄັກ? ໂອ້ຍ ເຮົາກຳລັງບໍ່ຊິໄດ້ບຸນເຕັມ ຂະນະທີ່ຖວາຍເສດຖີ ໄປຮ້າຍສາວໃຊ້ບໍລິວານຕົວເອງ ໃຫ້ໂຕໂຍມມານັ່ງຢູ່ທີ່ໜ້າພະອາຈານ ບໍ່ມີໃຜຮ້າຍຕິ ບໍ່ມີໃຜກັງວົນຕິ ມື້ນີ້ ຊັນເດ ວັນອາທິດເບິດມື້ ຊັນເດສະເປຊຽວ ວັນອາທິດເບິດມື້ ແສງສະຫວ່າງຂອງເຮົາໃຫ້ໝົດ ໃຫ້ຕົວໂຍມຄັກໆ ບໍ່ຕ້ອງກັງວົນ ບໍ່ຕ້ອງໄປສວນໃດເດີ ໄດ້ບຸນກະຖິນຈັ່ງໃດ ໄດ້ບຸນກະຖິນຈັ່ງໃດ. ເພາະສະນັ້ນ ເສດຖີກໍ ບັນດິດກໍເລົ່າສູ່ເສດຖີຟັງແຕ່ເຊົ້າ ໂອ້ຍ ວ່າເປັນຈັ່ງໃດ ເອົາ ບໍ່ຊິໝົດແລ້ວ ຍັງມື້ໜຶ່ງ ຍັງຂອງແກ່ມື້ອື່ນໝົດກະຖິນ ເສດຖີບໍ່ເຮັດຫຍັງ ບັດນີ້ເອົາຜ້າໄປຖວາຍ ໄປຖວາຍ ພ້ອມບໍລິເວນສີ່ຫ້າຫົກຄົນ ເອົາມີແຕ່ຜ້າກະຖິນໜຶ່ງຜືນ ໄປຖວາຍລົງໃສ່ກອງພະສົງ ກ່ອນຊິຖວາຍ ສິລະວັດຄືເກົ່າ ເອີ້ນເທວະດາມາ ເອີ້ນເທວະດາມາ ອະນຸໂມທະນາ ຢາດນ້ຳໃຫ້ທ່ານ ເອົ້າ ເປັນຫຍັງກໍເປັນ ເມື່ອບັນດິດກໍນັ່ງຢູ່ຮົ່ມໄມ້ຄືເກົ່າ ເທວະດາກໍໂມທະນາ ບຸນກະຖິນຄັ້ງນີ້ ຈະແມ່ນຄັກແມ່ນແທ້ແມ່ນວ່າ ຈະແມ່ນໄດ້ບຸນ ແມ່ນໄດ້ບຸນໜຶ່ງ ເຮັດນ້ອຍໆ ບໍ່ກັງວົນວຽກງານອີ່ຫຍັງ ໄດ້ຍໍມືຍໍໃສ່ເທົ້າ ເກົ້າໃສ່ຫົວ ຈິດບໍລິສຸດ ອັນຜ່ອງແຜ້ວສ່ອງໃສ ຈິດອັນບໍລິສຸດເຫຼົ່ານັ້ນ ໄດ້ນ້ອມຖວາຍໃຫ້ແກ່ຜ້າກະຖິນ ເສດຖີເມື່ອບັນດິດໄປເລົ່າສູ່ເສດຖີຟັງ ທ່ຽວຕາມສົນທະນາການ ສຽງສັນການອອກບ້ານອອກເມືອງ ວ່າກະຖິນເສດຖີຄັ້ງນີ້ ໄດ້ບຸນແທ້ໄດ້ບຸນວ່າ ແລ້ວເຮົາມາຕີຄວາມໝາຍໄດ້ຈັ່ງໃດ ໂຍມ? ບຸນກະຖິນທຸກຄັ້ງ ເອີ້ນຄຳວ່າບຸນນີ້ ຄືໃຈຂອງສະອາດ ໃຈບໍລິສຸດ ຄືນ້ຳດື່ມບໍລິສຸດ ທີ່ເຮົາເຮັດບຸນກະຖິນ. ເຖິງວ່າເຮົາຈະເມື່ອຍ ເຖິງວ່າເຮົາຈະມີຊັບສົມບັດນ້ອຍ ແຕ່ເຮົາດ້ວຍພາກພູມໃຈ ໄດ້ນ້ອມຖວາຍກະຖິນ ນັ້ນຖືວ່າເຮົາໄດ້ບຸນ. ອາດຕະມາໄດ້ວິສັດສະນາທຳມະເທດສະໜາໃນຄັ້ງນີ້ ຂໍໂມທະນາສ່ວນກຸສົນ ທີ່ອອກຕົນໂຍມອົງການຈັດຕັ້ງບ້ານໄຊສະຫວ່າງ. ບຸນກະຖິນນັ້ນເປັນບຸນສຳຄັນ ເປັນບຸນສັກສິດໃນທາງສາສະໜາ. ມື້ໃດເດືອນໃດທີ່ອອກພັນສາແລ້ວ ຂໍໃຫ້ອອກຕົນໂຍມ ມີຜ້າໃດໜຶ່ງ ມີຜ້າໜຶ່ງຜືນກໍດີ ວັດໃດທີ່ບໍ່ມີກະຖິນ ໃຫ້ອອກຕົນໂຍມໄປນ້ອມຖວາຍ 30 ຄົນ ກໍຖືວ່າເປັນກະຖິນ. ອັນນີ້ໃຫ້ຈື່ໄວ້ ອອກຕົນໂຍມ ບໍ່ຕ້ອງວ່າໄປເນັ້ນວ່າສິ່ງອື່ນ ອັນອື່ນ ຖືວ່າຖ້າເປັນອື່ນກໍຖືວ່າໂມທະນາ ຖ້າເປັນຈະຕຸປັດໄຈອື່ນກໍດີ. ຫວັງວ່າອອກຕົນໂຍມທັງໝົດນີ້ໄດ້ນຳເອົາທຳມະເອົາໄປໃຊ້ໃນຊີວິດແລ້ວ ຫວັງວ່າອອກຕົນໂຍມທ່ານທັງຫຼາຍ ຊາວບ້ານຊາວຊ່ອງທັງໝົດນີ້ ໄດ້ຮ່ວມຈິດຮ່ວມໃຈເປັນກະຖິນສາມັກຄີ. ໂດຍສະເພາະພະອາຈານບຸນນາ ເປັນພະລຸງນ້ອຍ ເປັນພະລຸງເລັກ ມີຄະນະສົງທັງອົງ ພ້ອມດ້ວຍອົງຈັດຕັ້ງ ຈັດບຸນກະຖິນສາມັກຄີຂຶ້ນໃນປາງນີ້ ກໍຂໍໂມທະນາສ່ວນບຸນກຸສົນນີ້ ຂໍໃຫ້ເປັນບຸນທານແກ້ວ ທານທິບທັງ 10 ປະການ. ບຸນກຸສົນເຫຼົ່ານີ້ຈົ່ງຄ້ຳຈົ່ງຄູນ ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ປາສະຈາກເຄາະ ເຂດເວນຮ້າຍ ອັນຕະລາຍທັງປວງ ຂຶ້ນຊື່ວ່າຄວາມທຸກຍາກລຳບາກຢ່າມາໃກ້. ຂໍໃຫ້ອອກຕົນຍາດໂຍມມີຄວາມຜາສຸກໂຄດເຢັນທຸກມື້ທຸກຍາມທຸກເວລາ ນັ້ນກໍຂ້າເທີ້ນ. ສາທຸ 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 ອະນຸໂມທາມິ. ລຳດັບຕໍ່ໄປ ຂໍເຊີນເຈົ້າພາບເຈົ້າສັດທາ ຂຶ້ນຖວາຍບາງກັນເທດບູຊາທຳ ກະມີຄອບຄົວແມ່ຈັນສຸດາ ພູມສະຫວັນ ພ້ອມດ້ວຍຄອບຄົວລູກຫຼານ ນັ້ນໄດ້ຂຶ້ນຖວາຍບາງກັນເທດໃນອົງສະແດງພະສັດທຳມະເທດສະໜາ. ຂໍເຊີນແມ່ເດີ ແມ່ຢູ່ໃສ? ກໍພ້ອມດ້ວຍເຈົ້າພາບເຈົ້າສັດທາ ຖວາຍບາງຄະນະສົງ ຜູ້ໃຫຍ່ໃນມື້ນີ້ ກໍມີຄອບຄົວແມ່ເກສອນ ສຸລິຍາ ພ້ອມຄອບຄົວລູກຫຼານ ແລ້ວກໍແມ່ຄຳພູ ພ້ອມຄອບຄົວລູກຫຼານ ໄດ້ເອົາຂັນບາງປັດໄຈຂຶ້ນມາເລີຍເດີແມ່ເດີ. ກໍເຊີນແມ່ຈັນສຸດາ ພູມສະຫວັນ ພ້ອມຄອບຄົວລູກຫຼານເນາະ ເນາະ ຂຶ້ນມາຖວາຍບາງກັນເທດບູຊາທຳ ແດ່ອົງສະແດງພະສັດທຳມະເທດສະໜາ ຖືວ່າໃຫ້ກັບອົງເພິ່ນໄດ້ສັງຄະຍາຍ ຫຼືວ່າເທດໃນກ່ຽວກັບງານບຸນທອດຖວາຍຜ້າມະຫາກະຖິນໃນມື້ນີ້. ຖືວ່າເຈົ້າພາບເຈົ້າສັດທາ ຄອບຄົວແມ່ຈັນສຸດາ ພູມສະຫວັນ ພ້ອມຄອບຄົວໄດ້ເປັນເຈົ້າພາບຖວາຍບາງກັນເທດບູຊາທຳ. ຂໍທ່ານທັງຫຼາຍສຽງສາທຸການພ້ອມກັນເດີ. ສາທຸ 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 ອະນຸໂມທາມິ. ຕໍ່ໄປຂໍເຊີນເຈົ້າພາບເຈົ້າສັດທາບາງຄະນະສົງເນາະ ເນາະ ບາງຄະນະສົງຜູ້ໃຫຍ່ ມີຄອບຄົວແມ່ເກສອນ ສຸລິຍາ ພ້ອມຄອບຄົວລູກຫຼານ ແລ້ວກໍແມ່ຄຳພູ ພ້ອມຄອບຄົວລູກຫຼານ. ຂໍເຊີນເດີແມ່ເດີ ທັງສອງຄອບຄົວສອງທ່ານ. ອ້າວ ອໍ ອ້າວ ອັນນີ້ໄດ້ເລີຍ ອ້າວ ພອນ ໃສ່ຄຳ ຂໍເຊີນແມ່ເກສອນ ແມ່ເກສອນຢູ່ໃສນໍ? ພ້ອມຄອບຄົວ ເອົາຂັນບາງຂຶ້ນມາເດີແມ່ເດີ. ແມ່ເກສອນ ສຸລິຍາ ພ້ອມຄອບຄົວລູກຫຼານ ແລ້ວກໍແມ່ຄຳພູ ພ້ອມຄອບຄົວລູກຫຼານ ເພື່ອບໍ່ເປັນການຊັກຊ້າເສຍເວລາໄປເນາະ ເພື່ອຮັກສາເວລານຳກັນ. ຄັນເພິ່ນບໍ່ມາກໍຕາມໜ້າເນາະ ໃຫ້ທາງພໍ່ບ້ານ ຫຼືວ່າທ່ານນາຍ ແສງສະຫວ່າງ ເປັນຜູ້ຕາງໜ້າໃຫ້ກັບພາກຍອດສັດທາ ທ່ານຈັນທະລັງສີ ຕັ້ງໄປໂລດ ຕັ້ງຢູ່ອັນນັ້ນໂລດ ຕັ້ງອັນນັ້ນນະ ຕັ້ງຢູ່ ຜູ້ຄອງບ້ານ ບ້ານແສງສະຫວ່າງ ໃຫ້ເຈົ້າພາບເຈົ້າສັດທາ ໃຫ້ອົງການປົກຄອງບ້ານ ຂໍເຊີນຂຶ້ນເລີຍເດີ ຖວາຍໃຫ້ພະອາຈານໃຫຍ່ເພິ່ນເນາະ ອາຈານສະຫຼອງ ວົງພັກດີ ປະທານ ອວສ ເຂດ 5 ອາຈານສັກ ສຽງສາທຸການພ້ອມກັນເດີ ເພິ່ນຖວາຍພະປັດໄຈໃຫ້ຄະນະສົງໝູ່ໃຫຍ່. ສາທຸນຳກັນເດີ ສາທຸ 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 ອະນຸໂມທາມິ. ລຳດັບຕໍ່ໄປ ຂໍເຊີນທຸກທ່ານເຮົາໄດ້ຄາລະວະ ຕຽມນ້ຳຈາດ ແລ້ວກໍຮັບພອນ ຫຼັງຈາກນັ້ນກໍອອກໄປໃສ່ບາດເນາະ ເນາະ ເປັນວາລະພິທີສຸດທ້າຍ. ຫຼັງຈາກນັ້ນເຮົາກໍຈະໄດ້ເຂົ້າສູ່ພິທີເວລາ 9 ໂມງ ແຫ່ຜ້າມະຫາກະຖິນ ຫຼືວ່າກອງມະຫາກະຖິນ ເປັນລຳດັບສືບຕໍ່ໄປ. ຂໍເຊີນທຸກທ່ານຄາລະວະພ້ອມກັນ. ກາເຍນະ ວາຈານະ ວະ ເຈຕະສະວາ ພຸດເທ ກຸກຳມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄານະຕຸ ອັດຈະຍັນຕັງ ຕະຣັງ ສັງວະລິຕຸງ ວະ ພຸດເທ. ກາເຍນະ ວາຈານະ ວະ ເຈຕະສະວາ ທຳເມ ກຸກຳມັງ ປະກະຕັງ ມະຍາຍັງ ທຳໂມ ປະຕິຄານະຕຸ ອັດຈະຍັນຕັງ ຕະຣັງ ສັງວະລິຕຸງ ວະ ທຳເມ. ກາເຍນະ ວາຈານະ ວະ ເຈຕະສະວາ ສັງເຄ ກຸກຳມັງ ປະກະຕັງ ມະຍາຍັງ ສັງໂຄ ປະຕິຄານະຕຸ ອັດຈະຍັນຕັງ ຕະຣັງ ສັງວະລິຕຸງ ວະ ສັງເຄ. ສາທຸ. ພຸດທັນຈະ ທຳມັນຈະ ສັງຄັນຈະ ອັດຖະສະຍະມັງຄະລັງ ພະຫຸງສະຫັດສະ ອາຣາທະນັງ ກະໂລມະ. ຕໍ່ໄປກະຈະເລີນພອນທາງເຈົ້າພາບ ກະຖືວ່າໃສ່ບາດໄປເລີຍ ທາງຄະນະສົງທັງໝົດກະຈະໄດ້ສູດພອນທານເນາະ. ນະໂມຕັດສະ ພະຄະວະໂຕ ນຳພອນກ່ອນ ຖືວ່າເພື່ອສັງເກດເວລາເຮົາລົງໄປອີກຕື່ມເນາະ. ຍະຖາ ວາລິວະຫາ ປູຣາ ປາລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປາຕິ ອິຊິຕັງ ປາຈິຕັງ ຕຸມຫັງ ຄິປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ຕິໂຍ ວິວັດຈັນຕຸ ສັບພະໂລໂກ ວິນັດສັນຕຸ ມາ ເຕ ພະວັດວັນຕະລາຍໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດສັນຕິ ອາຍຸ ວັນໂນ ສຸຂັງ ພະ າ ປິຍາມັງຄັງ ສຸລິໂຍ ຈັນທິມາ ລາຊະກຸນາວັນຕາ ນາລາ ປິຈາ ພົມມະມາລາ ຈາ ອິນທາ ຈາຕຸໂລກະປາລາ ຈາ ເທວະຕາ ຍະໂມ ອິນທາ ມະນຸດສາ ຈາ ມັດສະຕາ ເວລິກາ ປິຈາ ສັບເພ ສັດຕາ ສຸຂີ ໂຫນຕຸ ປຸນຍານິ ປະກາຕານິ ເມ ສຸຂັນຈາ ຈີວິຕັງ ເຕນຕຸ ຂີປັງ ປາເປຕາ ໂວ ມະຕັງ ອິມິນາ ປຸນຍະກັມເມນາ ອິມິນາ ອຸດທິເສນາ ຈາ ຂີປາຫັງ ສຸລະເພ ເຍວະ ຕະນຸປະທານາ ເສທານັງ ເຍ ສັນຕາເນ ຫິນາ ທຳມາ ຍາວະ ນິບພານະໂຕ ມາມັງ ນັດສັນຕຸ ສັບພະທາ ເຍວະ ຍະສັດສະໂນ ພາເວ ພາເວ ອຸສຸຈິຕັງ ສະຕິປັນຍາ ສະເລໂຂ ຣິຍະມິນາ ມາລາ ລະພັນຕຸ ໂລກາສັງ ກາຕຸນຈາ ວິເຍສຸ ເມ ພຸດທາທິພາວະໂວ ນາໂຖ ທຳໂມ ນາໂຖ ອະນຸດຕະໂມ ນາໂຖ ປັດເຈກະພຸດໂທ ຈາ ສັງໂຄ ນາໂຖ ຕາໂລ ມາຕັງ ເຕໂສ ທຳມານຸພາເວນະ ມາໂລກາສັງ ລະພັນຕຸ ມາທຸກຂະປັດຕາ ຈາ ນິທຸກຂະ ພະຍາປັດຕາ ຈາ ນິພະຍາ ໂສກະປັດຕາ ຈາ ນິໂສກາ ໂຫນຕຸ ສັບເພປິ ປານິໂນ ເອຕາວະຕາ ຈາ ອັມເມຫິ ສັບພະທັງ ປຸນຍັງ ສັບພະທັງ ສັບເພ ເທວາ ອະນຸໂມທັນຕຸ. ບັດນີ້ຈະເລີນພອນນຳເຈົ້າພາບເດີ ກັບຍາດໂຍມທັງຫຼາຍໃສ່ບາດທາງຄະນະສົງ ກໍຈະໄດ້ສູດພອນພະເນາະ ແລ້ວເຮົາກໍຮຽນຂະບວນ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ຄັນຕິຕັດສະ ພະວັນຕຸ ເຕ ຊະຍະມັງຄະລານິ ສັດຈັງ ວິຫາຍະ ມະປິສາ ສັດຕະວາທະເກຕຸງ ວາທາປິໂຣປິຕາມານັງ ອັດຖິອັດຖະພູຕັງ ປັນຍາປະຕິປັດຈະລິໂຕ ສິດຖະວາ ມຸນິນໂທ ຕັນເຕຊະສາ ພະວັນຕຸ ເຕ ຊະຍະມັງຄະລານິ ນັນໂທປະນັນທະພູຊະກັງ ວິພູທັງ ມະຫິດທິງ ພຸດເທນະ ເທນະພູຊະເກນະ ທຳມາປະຍັນໂຕ ອິຕຸປະເທສະວິທິນາ ສິດຖະວາ ມຸນິນໂທ ຕັນເຕຊະສາ ພະວັນຕຸ ເຕ ຊະຍະມັງຄະລານິ ສຸຂາທິດຖິວາ ພູຊະເກນະ ສຸທາທາ ອັດຖະໂພ ມານີ ສຸຕິສຸເຕເວ ທິປະກາທິທານັງ ຍານະກະເຕນະ ວິທິນາ ສິດຖະວາ ມຸນິນໂທ ຕັນເຕຊະສາ ພະວັນຕຸ ເຕ ຊະຍະມັງຄະລານິ ຕາປິພຸດທະ ຊະຍະມັງຄະລັງ ອັດຖະກະຖາໂຍ ວາຈະໂນ ທິນນາ ທິນເນ ສາລາເພ ມະທັນຕິ ຕະວານາເນກາວິວິທານິ ຈຸປັດຖະວານິ ໂມກຂັງສຸຂັງ ອະທິກຂະມະຍະ ນະໂລ ສັບພັນໂຍ ມະຫາກະລຸນນິໂກ ນາໂຖ ຫິຕາຍະ ສັບພະປານິນັງ ປູເຣຕະວາ ປາລະມີ ສັມພາພັດໂຕ ສຳໂພທິມຸດຕະມັງ ອິເຕນະ ສັດຈະວັດເສນະ ໂຫນຕຸ ເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກາຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ປະລາຊິຕາ ພັນລັງເກ ສີເສ ປະທະວີ ປຸກຄະເລ ອະພິເສເກ ສັບພະພຸດທານັງ ອັກຂະພັດໂທ ປະໂມທັນຕິ ສຸນັກຂະຕັງ ສຸມັງຄະລັງ ສຸປະພາສັງ ສຸໂຫຕິຕັງ ສຸຂະໂນ ສຸມະຫຸໂຕ ຈະ ສຸຍິທັງ ໂພມະຈາຣີ ສຸປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕາຕິ ປະທັກຂິເນ. ຄູບາອາຈານ ໂອ້ ອາຈານຈິມมี่ ອາຈານສິງໂຕ ໂອ້ ຢ້ຽມອີກ ສິງໂຕກໍວ່າປາກ ສິງໂຕ ສິງໂຕເນາະ ສິງໄຊ ສິງໄຊເນາະ ເວົ້າ ສິງໄຊ ເປັນຈັ່ງໃດເນາະ ສິງໂຕ ງຽບຍັງ 290 ລ້ານ ອໍ ຢ້ານເສຍອາເມຊອນ ຢ້ານເສຍອາເມຊອນ ຢ້ານເສຍສະຕາບັກ 290 ພຸ້ນນະ ມີແຕ່ 200 ບໍ່ໄດ້ເພິ່ນ ສອງຄົນນັ່ງໃກ້ກັນນີ້ 200 ໝົດ ເພິ່ນຊິເຮັດຫົດ ເຮັດຫົດລະຫວາເນາະ ເຮັດຫົດແມ່ນບໍ່? ແຫ່ແລ້ວເດີ ໂດນາ ຕຽມເດີ ຕຽມແຫ່ແລ້ວບໍ່? ຕຽມໃຫ້ເພິ່ນຂຶ້ນມາ ຖ້າໃສ່ບາດແລ້ວກໍໃຫ້ເພິ່ນຂຶ້ນມາ ຄື ຫຼືວ່າແຫ່ເລີຍ ຕັ້ງແຫ່ແລ້ວຈະຂຶ້ນມາເນາະ ຂຶ້ນມາ ຂຶ້ນມາ ຄົວທ່ານສຸກໃສ ວົງມະນີ ຖ້າຕໍ່ຢູ່ ຖ້າຕໍ່ຍອດຢູ່ ເອົາເງິນນີ້ແຫຼະຕໍ່ຍອດເອງ ຊິມາຕໍ່ຍອດເອົາເພິ່ນນີ້ ຕຽມຊິຕໍ່ຍອດນີ້ ຕໍ່ຍອດເບິດນັ້ນແຫຼະ ຄວາມໝາຍ ການບັນເທດວ່າ ແມ່ຄຳພອນ ອັນນີ້ຍາແມ່ ອັນນີ້ນະ ຖາມວ່າຊິໄປເທດບໍ່ ເພິ່ນຊິໄປໃສ່ບາດມາ ຕໍ່ຍອດເດ້ ຍາແມ່ ຍາແມ່ ຕໍ່ຍອດ ເອົາໄວ້ໃຫ້ ແມ່ຄຳພອນ. ເອົ້າ ມາລຳໄຍມາແຕ່ໃສນະ? ຄຸນລຳໄຍ ຮະ? ມາລຳໄຍ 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 ຄຸນລຳໄຍ. ຈັງໆ. ເທດດີ ເນາະ ຮະ? ເທດດີໄດ້ບາງຫຼາຍ. ບໍ່ຄັກເດີ ບໍ່ໄດ້ຕໍ່ເດີ. ໂອ້ຍ ມາເພີ່ມອີກຕິ. ເທດບໍ່ດີຖືກະໂທນບໍ່? ເທດດີຖືກະໂທນ. ກໍເປັນນ້ອງເພິ່ນວ່າເທດບໍ່ດີ. ຢ່າເວົ້າ ໄດ້ໄລຟ໌ສົດຢູ່ໄດ໋ນີ້ ໄດ້ໄລຟ໌ສົດຢູ່ໄດ໋ນີ້ ໄດ້ໄລຟ໌ສົດຢູ່ໄດ໋. ເຈົ້າກິນຢູ່ນີ້ນະ. ແມ່ນບໍ່? ໄດ້ເບິ່ງແມ່ນີ້ນະ ໄດ້ໄລຟ໌ສົດຢູ່ນີ້ນະ ລຳໄຍນະ. ເອີຍ ນີ້ ບໍ່ຫຍັງເດ້ນະ. ຊິປິດກ່ອນບັດນີ້.